ລົດດັບເພີງມາແຕ່ດົນແລ້ວ. ມັນລົມມາທາງພີ້. ສະບາຍດີທ່ານຜູ້ຊົມ, ຄລິບນີ້ບ່າວສອນຊິພາພີ່ນ້ອງມາຊົມເຫດການໄຟໄໝ້ຕະຫຼາດໃຫຍ່ ຕະຫຼາດຫຼັກ 3 ຢູ່ເມືອງທ່າແຂກ ແຂວງຄຳມ່ວນເນາະ, ເຊິ່ງເປັນຕະຫຼາດທີ່ໃຫຍ່ທີ່ສຸດຢູ່ໃນແຂວງຄຳມ່ວນ. ຕອນນີ້ກຳລັງເກີດເຫດໄຟໄໝ້ ບໍ່ຮູ້ສາເຫດເທື່ອວ່າເກີດຈາກໄຟຟ້າລັດວົງຈອນບໍ່ ຫຼືວ່າສາເຫດໃດເນາະ. ໄປຕິດຕາມຮັບຊົມເບິ່ງບັນຍາກາດນຳກັນເດີພີ່ນ້ອງ. ແລະ ຕ້ອງຂໍສະແດງຄວາມເສຍໃຈນຳເຈົ້າຂອງຮ້ານເນາະ ຫຼືວ່າເຈົ້າຂອງຕະຫຼາດທີ່ເພິ່ນຖືກອັກຄີໄພໃນຄັ້ງນີ້ເນາະ. ວ່າຈັກໄໝ້ຫຍັງຄືວ່າແຮງແທ້, ຢ້ານໄໝ້ເຮືອນຫັ້ນລະ. ໄໝ້ບັກແຮງ ເບິ່ງຜູ້ຄວັນ. ຮ້ານເຈົ້າກໍມີບໍ່ນີ້? ຮ້ານເຈົ້າກໍມີບໍ່? Này, về mà một người ta bảo giờ mẹ cháu được chứ mẹ cháu ra chợ, không có đi ra chợ rồi đấy. ດັບໄຟດັບເພງເວີຍ. Chết rồi. ລົດນ້ຳຍັງບໍ່ມາບໍ່? ລົດໜ້າຍັງບໍ່ມາບໍ່? ມາແລ້ວຫຍັງ? ມາແລ້ວຫຍັງ? ມັນເຮັດ ມັນຈອດ ມັນຈອດແລ້ວມັນເຮັດໃໝ່ ມັນຈອດອ່ະ. ທາງນີ້ຫັ້ນ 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 ທາງນີ້ຫັ້ນ. ໂອ້ຍ ລົດເລີຍ ລົດເມເລີຍ ເສຍເລີຍ ເສຍເລີຍ. ມັນຈອດເລັກ ມັນຈອດເລັກ. ຮະ? ມັນຈອດເລັກບໍ່? ອ້າວ ມັນຈອດເລັກຢູ່ໃສ? ເຄື່ອງເສຍຫາຍກໍຫຼາຍ. ສະບາຍດີທຸກຄົນ ປ່ອຍໃຫ້ເບິ່ງພາບບັນຍາກາດສົດໆ ເປັນຫຍັງ ສະບາຍ ສະບາຍເລີຍ. ດຽວນີ້ກຳລັງອອກເນາະ. ໄຟໄໝ້ຕະຫຼາດຫຼັກ 3. ຄວັນມັນຂຶ້ນ ມີແຕ່ເຄື່ອງຂາຍທັງນັ້ນເນາະ. ແຂວງຄຳມ່ວນ ກໍຮ້ານຂາຍເຂົ້າເນາະ ພີ່ນ້ອງ ຮ້ານຂາຍເຂົ້າ. ແມ່ນ ມີແຕ່ເຄື່ອງໄວໄຟເບິດເລີຍ. ໄຟໄໝ້ຕະຫຼາດຫຼັກ 3 ເບິດເສຍຫາຍເສດຖະກິດຫຼາຍພັນລ້ານ. ທຸກຄົນມາຮຸມເບິ່ງ. ເບິດເລີຍ ເສຍຫາຍເສດຖະກິດຫຼາຍພັນລ້ານ. ເບິ່ງຄວັນຂຶ້ນ. ບໍ່ ຕົວຈິງມັນເຂົ້າມາລົມ. ຫື? ມັນຄານີ້ບາດຈະຢູ່ເທິງລົມກໍໄດ້. ໄຟໄໝ້ຕະຫຼາດຫຼັກ 3 ເນາະ ຢູ່ເມືອງທ່າແຂກ ແຂວງຄຳມ່ວນ. ຝົນມັນບໍ່ຕົກອີກ. ໄຟໄໝ້ຢ່າງມະໂຫຖານ ໄໝ້ຕະຫຼາດຫຼັກ 3. ໄຟຍັງບໍ່ສະຫງົບເລີຍເນາະ ແຮງໄໝ້ເຂົ້າໄປເຕັກໆ. ສ້າງຂາຍເຄື່ອງເບິດເລີຍ. ໄໝ້ຢູ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນເດີ. ໄຟຍັງແຮງຢູ່. ຍັງແຮງຢູ່ ຍັງຄຸມໄຟບໍ່ໄດ້ເລີຍ. ລາມມາຮອດພີ້ເລີຍ ລາມໄປເບິດທຸກບ່ອນເລີຍ. ເຂົາເຈົ້າບໍ່ຮ້ອນບໍ່ ເຂົາເຈົ້າໄປຢືນຢູ່ນັ້ນເນາະ. ໄຟໄໝ້ ໄຟໄໝ້ຢູ່ຕະຫຼາດຫຼັກ 3 ຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ມາວ່າຊິໄປຊື້ ມາວ່າມາເລາະຊື້ໝາກນາວວ່າຊັ້ນ ຊິເມືອເຮັດອັນນັ້ນວ່າ. ມັນເຂົ້າໄປແລ້ວ ມັນເຂົ້າແລ້ວນະ ອ່ານ. ຫຼັກ 3 ແຂວງຄຳມ່ວນ. ແຂວງຄຳມ່ວນພີ່ນ້ອງ ຢ້ານເອົາບໍ່ຢູ່ເລີຍເນາະ. ປາໂທ້ ໝົດເນາະ ເອົາບໍ່ຢູ່ແລ້ວແບບນີ້. ໜ້າຮ້ານຂາຍເຂົ້າເນາະ ໂຕນີ້ເນາະ ທາງເຊິ່ງສະຖານີນີ້. ຕະຫຼາດຫຼັກ 3 ເຮົາ ແຂວງຄຳມ່ວນ ພີ່ນ້ອງເນາະ. ເປວໄຟກຳລັງແຮງເດີພີ່ນ້ອງເດີ ລະວັງ ລະວັງ ຢ້ານເອົາບໍ່ຢູ່ແລ້ວເນາະພີ່ນ້ອງເນາະ. ຄອມເມັນມາເດີພີ່ນ້ອງເດີ ຄອມເມັນມາໄດ້ ຄອມເມັນມາໄດ້. ບ່າວແປງກຳລັງໄລຟ໌ສົດຢູ່ຫຼັກ 3 ເຮົາ ແຂວງຄຳມ່ວນ ພີ່ນ້ອງເນາະ. ດຽວນີ້ຄົນກຳລັງຂົນເຂົ້າຂອງຕ່າງໆ ອອກຈາກຮ້ານຕ່າງໆ ຢ້ານມັນເອົາບໍ່ຢູ່ເນາະ. ທີ່ວ່າໃຕ້ຮ້ານຈີນ ດັບເພີງກໍມາຫຼາຍຄັນຢູ່ພີ່ນ້ອງ ຂະໜາດເລີຍ ເປວໄຟນີ້ ເອົາບໍ່ຢູ່ຂະໜາດເລີຍເດີພີ່ນ້ອງເດີ. ຄົນກໍຫຼາຍເດ ໂອ້. ຂວງຄຳມ່ວນ ພີ່ນ້ອງ ຕະຫຼາດຫຼັກ 3. ໂອ້ ຢູທູບເບີ ຕະຫຼາດຫຼັກ 3 ເຮົາກຳລັງໜັກດຽວນີ້ຮະ. ບ່າວແປງກຳລັງໄລຟ໌ສົດຢູ່ເດີ. ຈັກເກີດຫຍັງຂຶ້ນເນາະ ຍັງບໍ່ຮູ້ສາເຫດເນາະ ຫຼືວ່າໄຟລັດວົງຈອນບໍ່ ຫຼືແນວໃດ ຍັງບໍ່ຮູ້ເນາະ ພີ່ນ້ອງເນາະ. ບ່າວແປງຄິດວ່າຊິເອົາບໍ່ຢູ່ແຫຼະ ແຕ່ວ່າດັບເພີງກໍມາຫຼາຍຄັນຢູ່ ພີ່ນ້ອງ. ບໍ່ທັນໄດ້ຕອບຄອມເມັນເດີ ຂຽນມາບອກ ຂຽນມາໂລດ. ສະບາຍດີທຸກຄົນ ຄ່ອຍໃຫ້ເບິ່ງພາບບັນຍາກາດສົດໆ ບໍ່ເປັນຫຍັງ ສະບາຍ ໃຫ້ເບິ່ງສະບາຍເລີຍ. ດຽວນີ້ກຳລັງອົນເນາະ. ຕະຫຼາດຫຼັກ 3 ພີ່ນ້ອງ ຕະຫຼາດຫຼັກ 3. ເອື້ອຍຫາກໍມາ ບໍ່ໝັ້ນໃຈ ລູກເອື້ອຍເຂົາເຈົ້າເປັນແນວໃດ. ເອື້ອຍຊິອອກເມືອປະ ເຫັນເອື້ອຍແພງ ດົມກ່ອນ ຫຼັກ 3. ມີແຕ່ເຊື້ອໄຟ ມັນມີແຕ່ເຊື້ອເພີງໝົດແລ້ວ ເຂດນັ້ນຍັງໄປ ເຂົາບອກແລ້ວ ຕົວມະນຸດນີ້ ກັນໄວ້ຊື່ລະ ກັນໄວ້ລ່າງຊື່ ຕົວນີ້ມັນບໍ່ໄດ້ແລ້ວ ປ້າໃໝ່ລະ ເພາະແຕ່ມັນ ລົດໄຟກໍເອົາຍັງບໍ່ໄດ້ ເອົາລົດໄຟໄປໃສ່ເຮືອນໃຫຍ່ເຂົາກໍພໍແລ້ວ ເອົາຕົວນີ້ໄປຍັງ ລົດນ້ຳລົດຄັນໜຶ່ງ ຄັນໜຶ່ງໄປບໍ່ມາເລີຍ ມີແຕ່ຄັນດຽວມັນແຫ້ງ ຄັນອອກໄປເອົານ້ຳມັນນະ ອັນນີ້ແຫ້ງນີ້ເຂົາກໍເປີດຫົວສີນີ້ ເຂົາເປີດແລ້ວ ເຮົາກໍຍັງບໍ່ໄດ້ເປີດເດ້ ຈະໄດ້ມັນໄກ ໄກ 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 ອ່າງເນາະ ອ່າງນ້ຳ ນັ້ນແຫຼະ ມີເທິງນັ້ນແຫຼະ ສອງຝັ່ງນະ ເສຍດາຍແຕ່ບໍ່ມີຝົນຕົກໃສ່ ຄັນຝົນຕົກຄືຊິບໍ່ແຫ້ງປານນີ້. ນ້ຳມັນເຄື່ອງ ນ້ຳມັນເຄື່ອງໄຫຼ. ເຄື່ອງລາຍເຂົ້າໄປເປັນສິບນະ ລາຍເຄື່ອງອອກໄວ້ ໄປເມືອງ. ມັນລົມມັນຄວັນມັນແຮງ ແຕ່ວ່າຕຶກສອງຊັ້ນຕອນນີ້ນະ ປ້າ ຮ້ອນຮ້ານອາໄຫຼ່ຈີນນີ້ແຮງນະ. ຊິລາມຮ້ານອາໄຫຼ່ຈີນ ຄັນລາມຮ້ານອາໄຫຼ່ຈີນແຮງນະ ຊິເຮືອນເບິ່ງເຮືອນ. ຮະ ອາໄຫຼ່ຈີນນີ້. ມີແຕ່ລົມ ມື້ນີ້ພັດບໍ່ມີຝົນຊະ. ເຂົາຢູ່ໃນຜູກ ແລ້ວກໍຍ່າງເຂົ້າໄປເຮັດຫຍັງບໍ່ຮູ້. ໂອ້ ເຮົາຊິເມືອເບິ່ງເຮືອນເຮົາແຫຼະ ປ້ຳນ້ຳມັນອາໄຫຼ່ຈີນ ມັນກະໄກເບິດແລ້ວ ແຖວນີ້ໃກ້ປ້ຳນ້ຳມັນ. ອາໄຫຼ່ຈີນ ເຈົ້ານີ້ກໍເມືອເບິ່ງເຮືອນ. ໂທລະສັບຈົນຮ້ອນ. ອຸ້ຍ ຂໍພາວະນາຢ່າໃຫ້ລາມຮ້ານອາໄຫຼ່ຈີນ. ອ້າວ ລາມແລ້ວ. ອຸ້ຍ ອ້າວ ບອກເລີຍວ່າລາມອາໄຫຼ່ຈີນນະ. ອຸ້ຍ ນ້ຳມັນ ລາມຮ້ານອາໄຫຼ່ຈີນ ລາມຮ້ານອາໄຫຼ່ຈີນນະບັດນີ້. ໂອ້ ບໍ່ເຊົາຈັກເທື່ອ ແລ້ວກໍລາມອາໄຫຼ່ຈີນ ໄປແຕ່ງເລີຍ ໄປແຕ່ງເລີຍ. ໂອ້ຍ ລາມອາໄຫຼ່ຈີນ. ລາມຮອດຮ້ານຂາຍເຄື່ອງອາໄຫຼ່ຈີນນະ. ມັນລົມມາທາງພີ້. ເອົາ ເອົາລະ ເວົ້າຍາວມາຍາວ ສອງສາມຄລິບມັນກໍເຫຼືອແລ້ວ ບໍ່. ໂອ້ ອັນນັ້ນ ລົມບັດລົມຂຶ້ນເໜືອ ລົມຂຶ້ນເໜືອນ້ຳ ທ່ານຜູ້ຊົມເອີຍ. ໂອ້ ເຄື່ອງປັດເຄື່ອງຫຼາຍເນາະ ເຄື່ອງປັດເຄື່ອງຫຼາຍ. ດົນແລ້ວບໍ່ມາ? ຫາກໍຮູ້ນະ ຫາກໍຮູ້ວ່າຊິມາຊ່ອຍອາຕື້ກໍຊ່ອຍບໍ່ໄດ້. ຖ່າຍໄດ້ໄໝ? ໄລຟ໌ສົດໄດ້ໄໝ? ຝົນນະນະ ແຕ່ເກົ່າລະບໍ່ໄດ້ຂາດມື້ເລີຍ ຝົນວ່າ. ຄົນກໍບໍ່ຢູ່ເນາະ ເນາະ. ຊິມາຊ່ອຍອາຕື້ ມາຊ່ອຍເກັບເຄື່ອງ ບໍ່ທັນແລ້ວ ມັນເບິດລະ. ອາຕື້ເພິ່ນຊິ ຢູ່ໃສຫັ້ນລະ? ນີ້ລະ ເຊິ່ງລົດອັນນີ້ລະ ເຊິ່ງລົດດັບເພີງນະ. ບໍ່ທັນແລ້ວ ລາວມາ ເຂົ້າມາລາວ ເຮົາມາຕັ້ງຮ້ານຢູ່ນີ້ຕັ້ງແຕ່ປີ 2016 ຮ້ານໃຫຍ່ໄດ໋ ຮ້ານເຄື່ອງບໍ່ເວົ້າເລີຍເຄື່ອງ. ເຈົ້າເວົ້າວ່າ ດັບເພີງ ດັບເພີງ ມີຢູ່ສອງຄັນສາມຄັນເນາະ ຜັດປ່ຽນດຽວ. ຄັນໜຶ່ງໝົດແລ້ວກໍອອກໄປເອົານ້ຳ. ມີດັບເພີງຢູ່ສາມຄັນເດີ. ບາດນີ້ລະໂຄຫາ ເປັນໂຄຫາໃຫຍ່ເນາະ ໂຄຫາໃຫຍ່ ຕະຫຼາດໃຫຍ່ ສະເພາະຢູ່ແຂວງຄຳມ່ວນ ລະມັນຕະຫຼາດໂຕນີ້ໃຫຍ່ກວ່າໝູ່ໝົດ. ຕະຫຼາດສຸກສົມບູນ ຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ປີນີ້ລະສອງແລ້ວເດີ ປີນີ້ລະສອງເທື່ອແລ້ວ ເກີດອັກຄີໄພຢູ່ຕະຫຼາດນີ້ເນາະ. ລົດທະຫານ ລົດທະຫານ ລົດທະຫານມາຂົນເຄື່ອງຂົນຂອງເນາະ. ຂົນເຄື່ອງຂົນຂອງ ດັບເພີງມາຕື່ມອີກແລ້ວ ດັບເພີງມາຕື່ມອີກແລ້ວ. ເພິ່ນເອົາລົດທະຫານມາຂົນເຄື່ອງຂົນຂອງຊ່ອຍພໍ່ແມ່ປະຊາຊົນເນາະ. ເອົາ ຊ່ວຍກັນ ຊ່ວຍກັນ ເຮັດໃດ. ຂ້ອຍເວົ້າແນ່ນອນນະ ເຫັນບໍ່? ຂ້ອຍເວົ້ານີ້ ເອົາຕະເກະເຮັດນີ້ໄປພຸ້ນສາກ່ອນ ບ່ອນມັນ ຕອນນັ້ນນະ ມັນກໍໄໝ້ຢູ່ແລ້ວ ມັນລົມກໍລົມມາພີ້ ຕ້ອງສະກັດໂຕນີ້ແຮງນີ້ ສະກັດໂຕນີ້ແຮງນີ້ ເພື່ອບໍ່ໃຫ້ມັນລະມາໃສ່ໂຕນີ້ນັ້ນນະ. ດີຂາດເລີຍນະ ເຈົ້າດີຂາດເລີຍ ບໍ່ໄດ້ຕັ້ງເລີຍ. ເບິ່ງຮ້ານຕົວເອງເດີ ເບິ່ງຮ້ານຕົວເອງ. ຈັກສີ່ຄັນ ລົດດັບເພີງມາແຕ່ດົນແລ້ວ ແຕ່ວ່າມັນໜ້ອຍ ນຳສອງສາມຄັນ. ຫຍັບອອກກ່ອນເດີ ໂທລະສັບຮ້ອນແຮງ. ໂອ້ຍ ຕົວນີ້ລົມຢູ່ທີ່ ລົມແຮງໆໆ ແຕ່ລົມ. ທະຫານເອົາອອກໃຫ້ແລ້ວເດ້ ເຂົາ ອ້າຍທະຫານຊຸກອອກໃຫ້ ເຈົ້າຂອງເພິ່ນ ອັນລະເບີ ຫັ້ນແຫຼະ ຈັກເຈົ້າຂອງໄປໃສ ດຽວແຕ່ເຂົາ ນີ້ຈະມັນຍັກຄືບໍ່ລົງເລີຍ ລົມແຮງກໍເລີຍ. ບໍ່ແມ່ນເກີບບໍ່ ເຄື່ອງຢາງເດ້ ອັນຍັງແຕ່ອ້າຍທະຫານ ບໍ່ແມ່ນມືລະວົງ ບໍ່ຈັກໄປຊຸກລົດ ຢູ່ຫຼັກ 3 ໜ້າຈະລາມ ຮ້ານຈີນຕຶກຂາວນັ້ນລາມແລ້ວດຽວນີ້ ບໍ່ມີວີ່ແວວກີ້ ແຮງລາມແຮງໜັກ ແຮງໄໝ້ ມັນລົມ. ເອົາ ອີ່ຕົນລົດຄັນນີ້ຍ້ອນແຕ່ທະຫານໄປຊຸກອອກໃຫ້. ແມ່ນ ເຄື່ອງຈີນ ເຕັກອາໄຫຼ່ຈີນ ແຮງບໍ່ໃຫ້ເວົ້າເລີຍ. ຝົນຍັງຈະຄຶ້ມບໍ່ຕົກຊະມື້ນີ້ກະ ຄັນຝົນຕົກໜ້າຈະໄປ. ມີຢູ່ຈ້າ ມີຢູ່ລົດດັບເພີງ. ນ້ອຍ ມຶງກໍບໍ່ຮູ້ຈັກກູເນາະລ່າ. ກະສອບກັບອັນນີ້ເຂົ້າໄປສັ່ງຮ້ານອາໄຫຼ່ຈີນໄດ້ບັດນີ້. ຫຼັກ 3 ນ້ຳມັນລີນຕິບໍ? ລົດດັບເພີງມີຢູ່ເດີ ເພິ່ນດັບຢູ່. ຈີນມັນຫ່ວງເຄື່ອງມັນ. ຄົນຈີນເນາະຂັບລົດນະ. ໂອ້ ມັນບໍ່ໄດ້ສົນ ມັນໝຸ່ນເຂົ້າໄປຫາເຄື່ອງມັນຢ່າງດຽວ. ໂອ້ ມີແຕກອີກ. ເພິ່ງໄປເອົານ້ຳ. ຄົນເຮົາບໍ່ຮູ້ເດີ ເຮົາກະມາ ຫາກະມາ. ໜ້າຈະມີຄົນປອດໄພຢູ່ດອກ. ໃຊ່ຢູ່ ແຕ່ເຂົາເຈົ້າສະກັດໄວ້ຢູ່ຫ້ອງທຳອິດ. ອຸ້ຍ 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 ລົດໄຫຼ. ອຸ້ຍ ອຸ້ຍ ສຽວເດ້. ຄົນເຈັບຍັງບໍ່ຮູ້ວ່າຫາກັນມາ ໜ້າຈະບໍ່ມີໃຜເຈັບດອກ ເພາະວ່າກາງເວັນ. ລົດດັບເພີງມາຫຼາຍຄັນແລ້ວເດີ ຫານ້ຳເບິດ. ແຕ່ວ່າຕ້ອງສະກັດອັນໂຕນີ້ໃຫ້ໄດ້ ໂຕຕຶກນີ້ ຖ້າສະກັດຕຶກຈີນນີ້ໄດ້ແລ້ວບໍ່ລາມ ຖ້າສະກັດຕຶກຈີນບໍ່ໄດ້ນີ້ລາມ. ຄັນດັບຕຶກນັ້ນໄດ້ແລ້ວບໍ່ລາມເຂົ້າໃນເນາະ ໂຕຫ້ອງທຳອິດນີ້. ໂອ້ຍ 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 ໂອ້ຍ. ມັນລົມ. ທ່າແຂກ ແຂວງຄຳມ່ວນ. ແລ້ວນີ້ແມ່ນເບິດເລີຍ ແລ້ວກະຕຶກຈີນຫ້ອງໜຶ່ງ ຄັນສະກັດຕຶກຈີນນີ້ບໍ່ໄດ້ກະຊິລາມຫຼາຍ. ແມ່ນ. ເຂົາເຈົ້າສະກັດຕຶກຈີນນັ້ນໄດ້ ແລ້ວກໍໜ້າຈະໄຄຢູ່ດອກ ເຂົາເຈົ້າພະຍາຍາມສະກັດຕຶກນັ້ນ. ເບິດເລີຍຈ້າ ເບິດເລີຍ. ແລ້ວກໍຫ້ອງແຖວຈີນຫ້ອງໜຶ່ງ.